ນີ້ ເຫັດເຜາະເລີຍ ເຕັມກະຕ່າເລີຍພີ່ນ້ອງນີ້. ອຸ້ຍ ໂຄດຫຼາຍເລີຍ ໄດ້ທັງອັນນີ້ເຫັດລະໂງກເຫຼືອງນີ້. ໄປພີ່ນ້ອງເນາະ ກະຊິໄດ້ກັບແລ້ວພີ່ນ້ອງນີ້ ເບິ່ງເອົານີ້ ເຫັດເຜາະເຕັມກະຕ່າເລີຍພີ່ນ້ອງ. ເອົາ ພີ່ນ້ອງເນາະ ກະຕອນນີ້ກະບ່າວສີກະຊິໄດ້ກັບແລ້ວພີ່ນ້ອງເນາະ. ມາແຕ່ຫາເຫັດພີ່ນ້ອງ ກະພໍໝານຢູ່ ໄດ້ສ່ຳກະຕ່າໜຶ່ງພີ່ນ້ອງເນາະ ພໍດີເຕັມກະຕ່າເລີຍພີ່ນ້ອງ. ນີ້ມາກັບຫຼານຊາຍເນາະ ບ່າວໂລເນາະ ມາກັບເພິ່ນນະ ເພາະວ່າເພິ່ນພາເຮົາໄປຢູ່ນີ້ ຫາຢູ່ສວນຢູ່ພູນີ້ພີ່ນ້ອງເນາະ ຢູ່ສວນອັນນີ້ ພໍ່ກັບແມ່ລາວເນາະ. ກະພໍໝານຢູ່ ຫຼາຍຢູ່ເຫັດເຜາະພີ່ນ້ອງເອີຍເນາະ. ກະຊິໄດ້ກັບແລ້ວເນາະ. ເອົາ ພີ່ນ້ອງເນາະ ໄປຕິດຕາມ ໄປຮັບໄປຊົມໄປເບິ່ງນຳກັນເນາະ. ມາ ມາ ພີ່ນ້ອງ ນີ້ພີ່ນ້ອງເອີຍ ໄດ້ທັງອັນນີ້ ນີ້ພີ່ນ້ອງເນາະ ນີ້ ເຫັດເຜາະເລີຍ ເຕັມກະຕ່າເລີຍພີ່ນ້ອງນີ້. ອຸ້ຍ ໂຄດຫຼາຍເລີຍ ໄດ້ທັງອັນນີ້ເຫັດລະໂງກເຫຼືອງນີ້ ນີ້ ໄປພີ່ນ້ອງ ໄປນຳກັນ. ເອົາ ໄປພີ່ນ້ອງເນາະ ກະຊິໄດ້ກັບແລ້ວພີ່ນ້ອງນີ້ ເບິ່ງເອົານີ້ ເຫັດເຜາະເຕັມກະຕ່າເລີຍພີ່ນ້ອງ. ໂອ້ຍ ມື້ນີ້ໝານໆເນາະ ຫຼານຊາຍເພິ່ນພາຫາເຫັດເຜາະອີກມື້ນີ້. ວານນີ້ກະບ່າວສີກະໄປຫາພໍໄດ້ກິນພີ່ນ້ອງເນາະ ພໍດີມາແຕ່ຫາເຫັດວານນີ້ ແລງວານນີ້ກະອັນນີ້ ເອື້ອຍເພິ່ນໂທມາເນາະ ໂທບອກອັນນີ້ ໄປຫາເຫັດເຜາະຢູ່ສວນລາວນີ້ ກະພໍດີໄປບໍ່ທັນຮອດຊ້ຳ ເຮົາຫາແຖວຮອດອັນນີ້ ກະຕ່າໜຶ່ງ ກະໄດ້ເຄິ່ງກະຕ່າພໍດີ ອັນນີ້ ມາຫາແຖວນີ້ນີ້ ພໍດີເຕັມກະຕ່ານີ້ເລີຍນີ້ ກະເລີຍກະຊິໄດ້ກັບເນາະ. ບໍ່ຮູ້ວ່າອັນນີ້ລົດເຮົາຈັກຈະໄດ້ເນາະ ຢ້ານເຂົາເຈົ້າລັກນ້ຳມັນນະ ປະໄວ້ບ່ອນທາງ. ອຸ້ຍ ໂຄດເມື່ອຍເລີຍ ແຕ່ກະໝານຢູ່ພີ່ນ້ອງເອີຍ. ນີ້ ໄດ້ທັງອັນນີ້ ເຫັດອັນນີ້ລະໂງກເຫຼືອງເນາະ. ເອົາ ຈະໄປກ່ອນໄວ້. ໄປ ໄປ. ມື້ນີ້ຖືເຂົ້າມານຳພີ່ນ້ອງເອີຍເນາະ. ໂອ້ຍ ຫຼານຊາຍເນາະ ເພິ່ນພາຫາເຫັດເຜາະມື້ນີ້ເນາະ ໝານຢູ່. ມື້ອື່ນມື້ຮືອີກກະຊິໄດ້ໄປຫາອີກເນາະ ເພາະວ່າບໍ່ທັນຮອດອັນນີ້ ຈຸດບ່ອນເອື້ອຍກັບພີ່ອ້າຍເພິ່ນບອກເນາະ ເຫັດເຜາະແຖວນັ້ນຫຼາຍໆ ແຖວອັນນີ້ເຂດສວນ ອັນນີ້ສວນເພິ່ນສວນມັນແຫຼະ ແຖວປ່າແຖວນັ້ນ ຂ້າງສວນເນາະ. ຍັງໄກອີກພີ່ນ້ອງເອີຍ ຍັງປະມານຫຼັກປາຍນີ້ກໍຊິຮອດເນາະ ບ່ອນເຮົາເອົາໄວ້ລົດມື້ເຊົ້ານີ້. ໂອ້ ໂອ້ຍ ໂຄດແດດເລີຍ. ມີແຕ່ອັນນີ້ເນາະ ໃຫ້ເຂົາເຈົ້ານີ້ ສວນມັນ. ທາງອັນນີ້ເນາະ ພີ່ນ້ອງເອີຍ ທາງເຂດຊົນນະບົດບ້ານ ເຮົານີ້ກະເຄີຍເຮັດໄຮ່ເຮັດສວນພີ່ນ້ອງເນາະ ເພາະວ່າອາໄສເຂົ້ານາກະບໍ່ກຸ້ມເນາະ ແຕ່ລະປີນີ້ກິນບໍ່ກຸ້ມ ກະເລີຍໄດ້ເຮັດໄຮ່ເຮັດສວນນີ້ແຫຼະ ປູກເຂົ້າແລ້ວກະປູກມັນເນາະ ປີນີ້ນີ້ ຄືບໍ່ຕ່າງຫຍັງກັບບ່າວສີ ບ່າວສີກະໄດ້ເຮັດສວນຄືກັນເນາະ ສວນປູກເຂົ້ານີ້ແຫຼະ ເຮັດໄຮ່ປູກເຂົ້າ ເພາະວ່າອາໄສເຂົ້ານາກະບໍ່ກຸ້ມ ແຕ່ລະປີນີ້ກິນບໍ່ກຸ້ມພີ່ນ້ອງເອີຍ. ໂອ້ ຊິໄດ້ຂຶ້ນຄ້ອຍແລ້ວບັດນີ້ ເມືອອາບເນາະ ໂລ ອາບຢູ່ອັນນີ້ ຢູ່ຫ້ວຍ ນ້ຳຫ້ວຍກະທະ. ນີ້ ໂອ້ ສ່ວນຫຼາຍເຂົາປູກມັນເນາະ ນີ້ ນີ້. ແມ່ນອາລະບິດນະ ໂອ້. ເຮີ ໂລ ປິດກ້ອງ ປິດໃຫ້ແລ້ວ. ກັບບ້ານພີ່ນ້ອງເນາະ. ໂອ້ຍ ບ່າວສີຫາບໍ່ທັນເບິດພີ່ນ້ອງເນາະ ຍັງບັກຫຼາຍໆ ເກັບບໍ່ທັນນະ ຢ້ານອັນນີ້ ເພາະວ່າອັນນີ້ມັນເຕັມກະຕ່າກ່ອນ ກໍເລີຍໄດ້ກັບນຳ. ໂອ້ໂຫຍ. ອັນນີ້ພີ່ນ້ອງ ບ່າວສີກະປະລົດຢູ່ຫ້ວຍກະທາໜຶ່ງເນາະ. ໂອ້ຍ ຍັງບັກໄກໆ ພີ່ນ້ອງເນາະ ບໍ່ທັນຮອດຈຸດໝາຍປາຍທາງ. ຕອນນີ້ກະກຳລັງຍ່າງຢູ່ ບໍ່ທັນຮອດລົດເນາະ ບ່ອນເຮົາຈອດໄວ້ມື້ເຊົ້ານີ້. ບໍ່ຈຶງບໍ່ຊິ ຮະ ບໍ່ຈຶງ ບໍ່ເອີ້ນເດ້ ມາເດີ ດອກນ້ຳໄມ້ ມາ ມາ ຕຳດຸລບໍ່ຈຶງ ຕາຈຶງອັນເດີ. ໂອ້ ກໍຊິໄດ້ກັບແລ້ວພີ່ນ້ອງເນາະ ມາບໍ່ທັນຮອດອັນນີ້ ສວນ ເພາະວ່າອັນນີ້ ໂອ້ ຫອຍເດືອ ເປືອກ. ໄດ້ຢູ່ ເບິດນີ້ນີ້ 10 ໂລພີ່ນ້ອງ ປະມານ 10 ໂລນີ້ແຫຼະ. ຍ່າງໄປຮອດອັນນີ້ ຮອດບ່ອນເຮົາຈອດລົດມື້ເຊົ້ານີ້ປະມານ ຍັງອີກ 2 ຫຼັກເນາະ ເພາະມັນໄກເນາະ. ອາກາດຈະດີເດ້ເນາະ ເຢັນຂະໜາດ. ຮຽບຮ້ອຍ ໄປ. ໂອ້ ກວ່າຊິມາລົດ ບ່າວຊີກັບຫຼານເນາະ ກັບຫຼານຊາຍນີ້ກະໄປຫາເຫັດແຕ່ເຊົ້າພີ່ນ້ອງ ແຕ່ 6 ໂມງເນາະ. ພໍດີອັນນີ້ 11 ໂມງພີ່ນ້ອງ ກະຊິໄດ້ເມືອແລ້ວເນາະ. 11 ພໍດີລະ ໄປ. ໝານໆຢູ່ມື້ນີ້ນີ້ ໄປຫາເຫັດພ້ອມມື້ນີ້ໝານຢູ່ ນ້າກັບຫຼານຊາຍ. ຄັນຖ້າໄປເດ້ມື້ນີ້ນີ້. ຈັບຜັກໄວ້ກ່ອນເດີ ມັນຊິ ໃກ້ຊິຮອດອັນນີ້ ບ່ອນເຮົາໄວ້ລົດມື້ເຊົ້າແລ້ວພີ່ນ້ອງນີ້. ວິດທ່ຽງຕົວນີ້ກໍຮອດເນາະ ຕອນເຊົ້ານີ້. ໂອ້ ບໍ່ໄດ້ອັນນັ້ນ ແບກນ້ຳມັນ ໂອ້. ໂອ້ ເຈັບຕົວລອງເບິ່ງນະ. ໂອ້ຍ ນີ້ເບິ່ງເອົາ ຂະໜາດ ເກັ່ງ ເກັ່ງ ເກັ່ງ. ຂະໜາດ ຫາເຕັດນະ ເປັນໄງສວນ ຫາສວນ ເປັນໄງ ເຕັດ ເອີ ໄປ ເຫັດເຜາະ ເຫັດເຜາະ. ຫາແຕ່ເຕັມດູສວນແມ່. ຢູ່ໃສ ຢູ່ໃສສວນເພິ່ນ? ຫາແຕ່ຍ່າງຢູ່ມູນດູ. ໂອ້ ນີ້ຮອດແລ້ວພີ່ນ້ອງນີ້. ຍັງຄືເກົ່າຢູ່ບໍ່ລົດເຮົານີ້? ໂລ ອ້າວ ເບິ່ງນ້ຳມັນກ່ອນ ມາຜິດຕິ. ໂອ້ ຍັງຢູ່ ປອດໄພຢູ່ ຍັງຢູ່. ໄປ ໄປ ອູ້ ຊິໄດ້ອາບນ້ຳກ່ອນພີ່ນ້ອງເອີຍ ແດດແຮງ ຮ້ອນ ຮ້ອນ ຮ້ອນ.